ອົງການປົກຄອງເມືອງນາຊາຍທອງ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ ໄດ້ຈັດພິທີສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດປະຈຳປີ 2026 ຂຶ້ນ ໃນວັນທີ 14 ກໍລະກົດ ທີ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເພື່ອສ້າງຈິດສຳນຶກໃນການອະນຸລັກພັນສັດນ້ຳ. ໃນພິທີອັນມີຄວາມໝາຍຄວາມສຳຄັນນີ້ ໃຫ້ກຽດເຂົ້າຮ່ວມມີບັນດາການນຳຂອງອົງການປົກຄອງເມືອງນາຊາຍທອງ, ພະແນກການເງິນນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງນາຊາຍທອງ, ຕະຫຼອດຮອດມວນຊົນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ທະວີສິດ ພະນະຄອນ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໃຫ້ຮູ້ວ່າ, ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ມາຕັ້ງແຕ່ປີ 1997 ຊຶ່ງປີນີ້ຄົບຮອບ 29 ປີພໍດີ. ວັນດັ່ງກ່າວຍັງກົງກັບວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ. ການຈັດກິດຈະກຳນີ້ມີຈຸດປະສົງເພື່ອປູກຈິດສຳນຶກໃຫ້ປະຊາຊົນຊາວໜຸ່ມເຍົາວະຊົນ ເຫັນໄດ້ເຖິງຄວາມສຳຄັນຂອງການອະນຸລັກພັນສັດນ້ຳ, ຟື້ນຟູຄວາມອຸດົມສົມບູນຂອງລະບົບນິເວດ, ທັງເປັນການຈາລຶກຄຸນງາມຄວາມດີຂອງປະທານ ສຸພານຸວົງ ທີ່ມີຕໍ່ປະເທດຊາດ. ສຳລັບການຈັດກິດຈະກຳໃນປີ 2026 ນີ້, ຂະແໜງກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຊຸກຍູ້ໃຫ້ທຸກພາກສ່ວນ, ທັງພາກລັດ ແລະ ເອກະຊົນ ຮ່ວມກັນຈັດກິດຈະກຳປ່ອຍປາ ແລະ ສັດນ້ຳ ໃຫ້ບັນລຸໄດ້ 300,000 ໂຕ ໃນຂອບເຂດທົ່ວເມືອງ, ພາຍໃຕ້ຄຳຂວັນ ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ ແລະ ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງປວງຊົນທັງຊາດ. ສະເພາະການປ່ອຍປາຢູ່ອ່າງນ້ຳຫຸມໃນຄັ້ງນີ້ ໄດ້ມີການປ່ອຍປາຈຳນວນ 150,000 ໂຕ, ເຊິ່ງປະກອບມີປານິນ, ປາເກັດແລບ, ປາກິນຫຍ້າ, ປາຂາວ ແລະ ປາພື້ນເມືອງອື່ນໆ ທີ່ໄດ້ຮັບການສະໜັບສະໜູນຈາກຟາມລ້ຽງປາຂອງພໍ່ແມ່ປະຊາຊົນ ແລະ ພາກເອກະຊົນຈຳນວນໜຶ່ງ. ເຮົາເລືອກສະຖານທີ່ກໍຄືອ່າງນ້ຳຫຸມນີ້ ເປັນແມ່ນ້ຳໜຶ່ງທີ່ຂອງເມືອງນາຊາຍທອງເນາະ ທີ່ມີຊື່ສຽງ ກໍຄືເປັນແມ່ນ້ຳຂອງຫຼັກຂອງເມືອງເນາະ. ແລ້ວພວກເຮົາໄດ້ປ່ອຍປາໃນມື້ນີ້ນີ້ ມີຈຳນວນເບິດຫັ້ນແມ່ນ 150,000 ໂຕເນາະ ແລະ ແຜນຂອງພວກເຮົາຫັ້ນແມ່ນຈະປ່ອຍໃຫ້ມັນຮອດ 300,000 ໂຕຕາມແຜນ, ແຕ່ວ່າການປ່ອຍຫັ້ນ ປ່ອຍຢູ່ທີ່ນີ້ 150,000 ໂຕ ແລ້ວເຮົາຈະປ່ອຍຢູ່ອ່າງນ້ຳຊວງອີກ 150,000 ໂຕ ແລະ ສ່ວນທີ່ເຫຼືອພວກເຮົາຈະປ່ອຍຕາມຫ້ວຍຮ່ອງເຂົ້າບຶງຕື່ມເນາະ ຕາມທີ່ພວກເຮົາມີພັນປາເນາະ. ແລະ ສ່ວນການອະນຸລັກກ່ຽວກັບແມ່ນ້ຳ ກ່ຽວກັບສິ່ງແວດລ້ອມນີ້ ພວກເຮົາກໍໄດ້ລະດົມປະຊາຊົນ ພໍ່ແມ່ປະຊາຊົນໃນເມືອງນີ້ ບໍ່ໃຫ້ຖິ້ມຂີ້ເຫຍື້ອ ແລະ ບໍ່ໃຫ້ຖິ້ມສິ່ງເສດເຫຼືອລົງໃສ່ແມ່ນ້ຳ ແລະ ເຮັດແນວໃດເພື່ອຮັກສາໃຫ້ມັນສົມດຸນລະບົບນິເວດທະຍາຫັ້ນ ພວກເຮົາກໍໄດ້ຊ່ອຍກັນ ເລີ່ມແຕ່ຂັ້ນບ້ານນີ້ ໄດ້ລະດົມໂຄສະນາ ເພື່ອບໍ່ໃຫ້ມີການຖິ້ມຂີ້ເຫຍື້ອ ແລະ ໃຫ້ມີການເກັບຂີ້ເຫຍື້ອຢູ່ໃນບໍລິເວນໃກ້ຄຽງຂອງແຫຼ່ງນ້ຳ. ເປັນການປູກຈິດສຳນຶກໃຫ້ເດັກນ້ອຍມີການອະນຸລັກສັດນ້ຳ ໂດຍສະເພາະແມ່ນປາ ເຊິ່ງເປັນອາຫານຫຼັກຂອງຄົນເຮົາເນາະ ໃຫ້ຮູ້ຈັກຮັກ ແລະ ຮູ້ຈັກ ເອົາ ເວົ້າວ່າຮູ້ຈັກນຳໃຊ້ອາຫານເຮົາຢ່າງເປັນປະໂຫຍດເນາະ ໂດຍການປູກຈິດສຳນຶກໃຫ້ແຕ່ນ້ອຍໄປ ເພື່ອສ້າງໃຫ້ເດັກນ້ອຍໃນອະນາຄົດຮູ້ຈັກນຳໃຊ້ການຫາປູຫາປາໃນບ້ານເຮົາເນາະ. ວັນປ່ອຍປາ ແລະ ສັດນ້ຳແຫ່ງຊາດປີ 2026 ນີ້ ບໍ່ພຽງແຕ່ເປັນການເຕືອນສະຕິໃຫ້ພວກເຮົາຮັກສາທຳມະຊາດ, ແຕ່ຍັງເປັນການຢືນຢັນວ່າ ການປົກປັກຮັກສາປາ ແລະ ສັດນ້ຳ ທີ່ຖືເປັນແຫຼ່ງໂປຣຕີນ ແລະ ອາຫານຫຼັກທີ່ສຳຄັນຂອງປະຊາຊົນລາວໃນເຂດຊົນນະບົດ ແລະ ຕົວເມືອງ. ການປົກປັກຮັກສາແຫຼ່ງນ້ຳທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດທັງປີ ຍັງໝາຍເຖິງການຄ້ຳປະກັນວ່າ ຄົນລາວຈະມີການກິນການຢູ່ຢ່າງຍືນຍົງ.